ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ມື້ນີ້ມີຂ່າວໃໝ່ໆໝາດໆ ແລະກໍໜ້າຈະເປັນຄວາມຈິງທ່ານຜູ້ຊົມ, ໂດຍສະເພາະແມ່ນຂໍ້ຕົກລົງຢຸດຍິງຊົ່ວຄາວລະຫວ່າງສະຫະລັດອາເມລິກາກັບອີຣານນັ້ນ ໜ້າຈະເປັນດັ່ງທີ່ຂ້າພະເຈົ້າຄາດການເອົາໄວ້ບໍ່ມີຜິດທ່ານຜູ້ຊົມ. ຂ້າພະເຈົ້າຄາດການເອົາໄວ້ໃນຕອນກ່ອນໆນັ້ນວ່າ ຂໍ້ຕົກລົງຢຸດຍິງຂອງສະຫະລັດອາເມລິກາກັບອີຣານ ທີ່ຕົກລົງຈະຍຸຕິຄວາມຂັດແຍ່ງ ແລະກໍຕົກລົງທີ່ຈະຍຸຕິສົງຄາມ ຫຼືວ່າເຮັດເສິກລະຫວ່າງກັນນັ້ນ ໜ້າຈະລົ້ມກາງທາງທ່ານຜູ້ຊົມ. ມັນບໍ່ມີວັນທີ່ຈະປະສົບຜົນສຳເລັດໄດ້ຢ່າງແນ່ນອນ. ເພາະຈຸດປະສົງ ແລະກໍເປົ້າໝາຍຂອງສະຫະລັດອາເມລິການັ້ນ ຍັງບໍ່ທັນໄດ້ບັນລຸເທື່ອຕາມທີ່ອາເມລິກາໄດ້ຕັ້ງເປົ້າເອົາໄວ້ ແລະອີຣານເອງກໍເຊັ່ນດຽວກັນທ່ານຜູ້ຊົມ. ມາຮອດເວລານີ້ ອີຣານເອງນັ້ນກໍໄດ້ມີຄວາມລະມັດລະວັງໂຕເອງຫຼາຍຂຶ້ນ, ບໍ່ຫຼົງເຊື່ອກົນອຸບາຍຂອງສະຫະລັດອາເມລິກາແບບງ່າຍໆ, ໂດຍສະເພາະການທີ່ສະຫະລັດອາເມລິການັ້ນໃຊ້ຜົນປະໂຫຍດມາຕົວະຍົວະ ມາຫຼອກລໍ້ ແລະກໍພະຍາຍາມກົດດັນອີຣານໃນດ້ານຕ່າງໆນານາ ເພື່ອໃຫ້ອີຣານນັ້ນຍອມຮັບໃນເງື່ອນໄຂ ແລະກໍເຮັດຂໍ້ຕົກລົງຍຸຕິສົງຄາມລະຫວ່າງສະຫະລັດອາເມລິກາກັບອີຣານ. ແຕ່ວ່າໃນຄວາມເປັນຈິງແລ້ວ ສະຫະລັດອາເມລິກາບໍ່ໄດ້ມີຄວາມຈິງໃຈທີ່ຈະຍຸຕິການໂຈມຕີ ຫຼືວ່າທີ່ຈະໂຄ່ນລົ້ມລະບອບການປົກຄອງຂອງອີຣານລົງແມ້ແຕ່ໜ້ອຍດຽວ. ສິ່ງທີ່ສະຫະລັດອາເມລິກາກະທຳທັງໝົດ ໂດຍສະເພາະແມ່ນກໍລະນີພະຍາຍາມເຈລະຈາສະຫງົບເສິກ ຫຼືວ່າຍຸຕິສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ມັນເປັນພຽງກົນອຸບາຍ ຫຼືວ່າກຸສະໂລບາຍໃນການເຮັດສົງຄາມຂອງສະຫະລັດອາເມລິກາກໍພຽງເທົ່ານັ້ນເອງທ່ານຜູ້ຊົມ. ເພາະວ່າອາເມລິການັ້ນ ເວົ້າໄດ້ວ່າອາເມລິກາຍອມເຮັດທຸກວິທີທາງ ເພື່ອໃຫ້ຕົນເອງນັ້ນສາມາດເອົາຊະນະຄູ່ຕໍ່ສູ້ ຫຼືວ່າເອົາຊະນະສັດຕູໄດ້ ແລະອາເມລິກາເອງກໍບໍ່ໄດ້ຄຳນຶງເຖິງຫຼັກການ ແລະກໍບໍ່ໄດ້ຄຳນຶງເຖິງວ່າຈະຕ້ອງເຄົາລົບກົດໝາຍລະຫວ່າງປະເທດ ຫຼືວ່າລະເມີດສິດທິມະນຸດ, ລະເມີດອະທິປະໄຕຂອງປະເທດອື່ນແມ້ແຕ່ໜ້ອຍດຽວ. ກົນອຸບາຍຕ່າງໆທີ່ສະຫະລັດອາເມລິກາໄດ້ນຳມາໃຊ້ນັ້ນ ມັນຈະຖືກຕ້ອງຕາມກົດໝາຍສາກົນ ຫຼືວ່າຈະລະເມີດກົດໝາຍສາກົນກໍຢ່າເນາະ, ຖ້າຫາກວ່າອາເມລິກາຫາກສາມາດເອົາຊະນະປະເທດທີ່ເປັນສັດຕູຂອງຕົນເອງໄດ້, ອາເມລິກາກໍຈະນຳມາໃຊ້ທັນທີທ່ານຜູ້ຊົມ. ໂດຍສະເພາະພວກເຮົາຈະສັງເກດເຫັນວ່າໃນການເຮັດສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ, ເບື້ອງຕົ້ນສະຫະລັດອາເມລິກາເອງກໍໄດ້ລະເມີດກົດໝາຍລະຫວ່າງປະເທດຢູ່ແລ້ວ, ຄືວ່າໄປບຸກລຸກ ແລ້ວກໍໄປໂຈມຕີປະເທດອີຣານກ່ອນ. ພ້ອມກັນນັ້ນ ອາເມລິກາເອງກໍຍັງໄດ້ລອບສັງຫານ, ລອບຂ້າການນຳລະດັບສູງຂອງປະເທດອີຣານ, ໂດຍສະເພາະແມ່ນຜູ້ນຳທາງດ້ານຈິດວິນຍານ ຄືຄາເມນາອີຫັ້ນແຫຼະ, ອາຍາໂຕລາຄາເມນາອີຫັ້ນແຫຼະ ຫຼືວ່າຜູ້ນຳສູງສຸດຂອງປະເທດອີຣານນັ້ນແຫຼະ. ອາເມລິກາໄດ້ລອບສັງຫານ ແລະກໍສັງຫານບຸກຄົນໃນລະດັບສູງໆຂອງລັດຖະບານປະເທດອີຣານນັ້ນຫຼາຍເຕີບ, ບໍ່ວ່າຈະເປັນຝ່າຍການເມືອງ ແລະກໍຝ່າຍການທະຫານນັ້ນ ກໍຖືກສະຫະລັດອາເມລິການັ້ນລອບສັງຫານຫຼາຍສົມຄວນ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນລະຫວ່າງເຫດການທີ່ອາເມລິການັ້ນໄດ້ເຂົ້າໄປໂຈມຕີປະເທດອີຣານ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ປະຕິບັດການໃນອີຣານນັ້ນເອງ. ແຕ່ວ່າເຖິງແມ່ນວ່າສະຫະລັດອາເມລິກາຈະພະຍາຍາມໃຊ້ທຸກວິທີທາງໃນການເອົາຊະນະປະເທດອີຣານກໍຕາມ, ບໍ່ວ່າຈະເປັນການໂຈມຕີປະເທດອີຣານແບບກະທັນຫັນ ຫຼືວ່າການຮ່ວມກັນກັບອິດສະຣາເອວນັ້ນໂຈມຕີປະເທດອີຣານເກືອບວ່າໃນທຸກໆດ້ານ, ບໍ່ວ່າຈະເປັນການໂຈມຕີຈຸດທີ່ຕັ້ງທາງດ້ານການທະຫານ, ການລອບສັງຫານບຸກຄົນສຳຄັນ ຫຼືແມ້ກະທັ່ງການປິດລ້ອມທາງດ້ານເສດຖະກິດ ແລະກໍການຕໍ່ສູ້ກັນ ຫຼືວ່າການຂວ້ຳບາດທາງການເມືອງໃນເວທີນານາຊາດນັ້ນ, ອາເມລິກາໄດ້ໃຊ້ມາດຕະການ ຫຼືວ່າກົນອຸບາຍເຫຼົ່ານີ້ແລ້ວ, ແຕ່ວ່າມາຮອດເວລານີ້ ສະຫະລັດອາເມລິການັ້ນກໍຍັງບໍ່ທັນສາມາດເອົາຊະນະປະເທດອີຣານໄດ້ເທື່ອ. ເພາະສະນັ້ນ ເມື່ອສະຫະລັດອາເມລິກາໃຊ້ໄມ້ແຂງ ຫຼືວ່າໃຊ້ການໂຈມຕີ, ໃຊ້ການລອບສັງຫານ, ໃຊ້ການລັອບບີ້ ຫຼືວ່າໃຊ້ການບລັອກທາງດ້ານເສດຖະກິດຕ່າງໆຕໍ່ປະເທດອີຣານບໍ່ໄດ້ຜົນແລ້ວ, ອາເມລິກາເອງກໍກັບມາ ເຂົາເອີ້ນວ່າໃຊ້ໄມ້ອ່ອນ, ໃຊ້ໄມ້ແຂງບໍ່ໄດ້ແລ້ວກໍໃຊ້ໄມ້ອ່ອນ. ຄືອາເມລິກາກໍພະຍາຍາມຫັນມາເຈລະຈາກັບປະເທດອີຣານຫຼາຍຂຶ້ນ ແລະພ້ອມກັນນັ້ນກໍຍັງໄດ້ຊັກຊວນປຸກລະດົມຂົນຂວາຍໃຫ້ປະເທດນັ້ນປະເທດນີ້ເຂົ້າມາມີສ່ວນຮ່ວມໃນການເຈລະຈາ ໃຫ້ອີຣານຍອມຮັບຂໍ້ສະເໜີຕ່າງໆນານາທີ່ອາເມລິກາໄດ້ສະເໜີໃຫ້ກັບອີຣານໄປນັ້ນ. ແລະ ເຖິງແມ່ນວ່າຈະຍອມເສຍຜົນປະໂຫຍດ ອັນນີ້ສົມມຸດຊື່ໆເນາະ ໃນຂໍ້ຕົກລົງ 14 ຂໍ້ທີ່ສະຫະລັດອາເມລິກາໄດ້ຍື່ນໃຫ້ກັບຝັ່ງຂອງອີຣານໄປນັ້ນ ຖ້າເຮົາອ່ານເບິ່ງແລ້ວຖືວ່າ ຖ້າຫາກວ່າຂໍ້ຕົກລົງນີ້ຖືກຈັດຕັ້ງປະຕິບັດຈິງແທ້ ອັນນີ້ກໍຕ້ອງຍອມຮັບວ່າປະເທດອີຣານນັ້ນໄດ້ຮັບຜົນປະໂຫຍດມະຫາສານ ແລະກໍສະຫະລັດອາເມລິການັ້ນເປັນຜູ້ທີ່ເສຍຜົນປະໂຫຍດມະຫາສານເຊັ່ນດຽວກັນ. ແຕ່ໃນຄວາມເປັນຈິງແລ້ວ ຂ້າພະເຈົ້າເຊື່ອແນ່ວ່າອາເມລິກາຈະບໍ່ຍອມປະຕິບັດຕາມຂໍ້ຕົກລົງຢຸດຍິງຊົ່ວຄາວ ຫຼືວ່າບົດບັນທຶກຕົກລົງຢຸດຍິງຊົ່ວຄາວທີ່ໄດ້ເຮັດກັບປະເທດອີຣານໄວ້ຢ່າງແນ່ນອນ ທ່ານຜູ້ຊົມ, ໂດຍສະເພາະແມ່ນການປົດລັອກການແຊ່ແຂງເງິນຕາ ຫຼືວ່າຊັບສິນຂອງອີຣານທີ່ມີຢູ່ໃນຕ່າງປະເທດປະມານຢູ່ 24 ພັນລ້ານໂດລາສະຫະລັດ ແລະກໍການຊົດເຊີຍອັນຄວາມເສຍຫາຍທີ່ເກີດຂຶ້ນຈາກສົງຄາມປະມານຢູ່ 3 ແສນລ້ານໂດລາສະຫະລັດ, ການເປີດການປິດລ້ອມ ຫຼືວ່າການຍຸຕິການປິດລ້ອມທາງທະເລທີ່ມີຕໍ່ປະເທດອີຣານນັ້ນ ອາເມລິກາຈະບໍ່ເຮັດຢ່າງເດັດຂາດ. ພ້ອມກັນນັ້ນ ສິ່ງທີ່ສຳຄັນໄປກວ່ານັ້ນ ອາເມລິກາຈະບໍ່ຖອນທັບ ຫຼືວ່າຖອນກຳລັງທະຫານຂອງຕົນເອງອອກຈາກພູມິພາກຕາເວັນອອກກາງຢ່າງເດັດຂາດ. ອັນນັ້ນ ແຕ່ວ່າມັນພັດລວມຢູ່ໃນ 14 ຂໍ້ຮະ. ໃນຄວາມເປັນຈິງ ອາເມລິກາຈະບໍ່ເຮັດແນວນັ້ນຢ່າງເດັດຂາດ. ເພາະສະນັ້ນ ເຮົາຈຶ່ງສັງເກດເຫັນວ່າ ຂໍ້ຕົກລົງ ຫຼືວ່າ MOU 14 ຂໍ້ທີ່ໄດ້ເຊັນຮ່ວມກັນວ່າຈະຕ້ອງດຳເນີນການ ຫຼືວ່າກົນໄກຕ່າງໆ ໃນໄລຍະເວລາ 60 ວັນນັ້ນ ຂ້າພະເຈົ້າເຊື່ອແນ່ວ່າອາເມລິກາບໍ່ມີຄວາມຈິງໃຈທີ່ຈະປະຕິບັດຕາມ MOU ທີ່ໄດ້ເຊັນກັບປະເທດອີຣານໄວ້ຢ່າງແນ່ນອນ ທ່ານຜູ້ຊົມ. ອາເມລິກາຈະສວຍໃຊ້ໂອກາດນີ້ນັ້ນ ເຕີມເຕັມອາວຸດຍຸດໂທປະກອນໃຫ້ແກ່ກອງທັບຂອງຕົນເອງໃນຕາເວັນອອກກາງ. ອາເມລິກາຈະພະຍາຍາມຊອກຫາວິທີທາງ ຫຼືວ່າຊ່ອງທາງອື່ນໃນການເອົາຊະນະ ຫຼືວ່າໂຈມຕີປະເທດອີຣານອີກຮອບໜຶ່ງ. ອາເມລິກາເຮັດ MOU ກັບປະເທດອີຣານນັ້ນ ກໍເໝືອນກັບວ່າອາເມລິການັ້ນເຫັນດີເຫັນງາມ ຫຼືວ່າຍອມຮັບໃນການກະທຳຂອງຕົນເອງ ທີ່ໄດ້ໄປໂຈມຕີປະເທດອີຣານ ແລ້ວຍອມຊົດໃຊ້ຄ່າເສຍຫາຍ ຫຼືເວົ້າງ່າຍໆອີກຢ່າງໜຶ່ງກໍຄື ຍອມຮັບວ່າຕົນເອງນັ້ນເຮັດຜິດຕໍ່ປະເທດອີຣານ ແລະກໍຍອມຫຼັບຕາເນາະ, ຍອມຫຼັບຕາຟັງ, ຍອມກົ້ມຫົວຟັງຄຳສະເໜີ ຫຼືວ່າຂໍ້ຮ້ອງຂໍຂອງປະເທດອີຣານວ່າເຈົ້າຕ້ອງຊົດໃຊ້ແນວນັ້ນອັນນີ້. ແຕ່ວ່າໃນອີກທາງໜຶ່ງ ເຮົາກໍຕ້ອງມາເບິ່ງນຳກັນວ່າ ອາເມລິກາກໍປິດຕາອີກຂ້າງໜຶ່ງເຊັ່ນດຽວກັນ. ຄືປິດຕາໃນທີ່ນີ້ກໍຄື ອາເມລິກາກໍຍັງຄົງໃຫ້ອິດສະຣາເອວນັ້ນເປັນຕົວລະຄອນເອກໃນການໂຈມຕີປະເທດເລບານອນ, ໂຈມຕີປາເລສໄຕນ໌ ແລະກໍອາດຈະໂຈມຕີປະເທດອີຣານໄດ້ອີກເຊັ່ນດຽວກັນ. ເພາະອັນຂໍ້ຕົກລົງນັ້ນ ອິດສະຣາເອວເອງກໍໄດ້ອອກມາກ່າວຢ່າງເປີດແປນວ່າ ມັນບໍ່ກ່ຽວຂ້ອງກັບອິດສະຣາເອວ, ມັນເປັນພຽງຂໍ້ຕົກລົງທີ່ອາເມລິກາກັບອີຣານເຮັດຮ່ວມກັນ. ເພາະສະນັ້ນ ອິດສະຣາເອວມີສິດທີ່ຈະໂຈມຕີເລບານອນ, ອິດສະຣາເອວມີສິດທີ່ຈະໂຈມຕີປະເທດອີຣານ, ເຫັນບໍ່? ເພາະສະນັ້ນ ໝາຍຄວາມວ່າລະຫວ່າງອາເມລິກາກັບອິດສະຣາເອວນີ້ ເຂົາເຈົ້າແຍກກັນສະແດງລະຄອນ, ຜູ້ໜຶ່ງນີ້ພະຍາຍາມສະແດງບົດອັນຫຍັງເຂົາເອີ້ນພະເອກບໍ ແລ້ວກໍຜູ້ໜຶ່ງນີ້ສະແດງບົດໂຈນ, ຍົກຕົວຢ່າງຊີ້ນະເນາະ. ອາເມລິການີ້ພະຍາຍາມສະແດງອອກມາວ່າ ໂອ້ຍ ຕົນເອງນີ້ເຄົາລົບກົດໝາຍລະຫວ່າງປະເທດແນວນັ້ນແນວນີ້ເນາະ, ຍອມອັນກົ້ມໜ້າຫັນໜ້າຫັນຕາມາເຈລະຈາກັບປະເທດອີຣານ, ແຕ່ວ່າໃນຄວາມເປັນຈິງມັນບໍ່ແມ່ນແນວນັ້ນໃດ໋. ເບື້ອງຫຼັງນີ້ມັນມີການວາງແຜນກັນໄວ້ຮຽບຮ້ອຍແລ້ວເດ້ ກັບອິດສະຣາເອວວ່າ ມຶງຕ້ອງໂຈມຕີເດີ ຊິປະມານນີ້, ມຶງໂຈມຕີໂລດຈຸດນັ້ນຈຸດນີ້, ແຕ່ວ່າກູນີ້ຊິອອກໜ້າວ່າ ຍອມຮັບຂໍ້ຕົກລົງຢຸດຍິງຊົ່ວຄາວ 60 ວັນ ປະມານນີ້ນະ. ແລະມັນກໍສະແດງໃຫ້ພວກເຮົາເຫັນຢ່າງຊັດເຈນ ທ່ານຜູ້ຊົມ, ໃນມື້ວັນທີ 18 19 ທີ່ຜ່ານມານັ້ນ ຮອງປະທານປະເທດ ຫຼືວ່າຮອງປະທານາທິບໍດີຂອງສະຫະລັດອາເມລິກາ ໂດຍສະເພາະ JD Vance ນີ້ ກໍໄດ້ຍົກເລີກການເດີນທາງໄປປະເທດສະວິດເຊີແລນເປັນທີ່ຮຽບຮ້ອຍແລ້ວ, ເຊິ່ງກຳນົດການເດີນທາງໄປປະເທດສະວິດເຊີແລນນັ້ນກໍຄືມື້ວັນສຸກ ວັນທີ 19 ເນາະ. ການເດີນທາງໄປນັ້ນກໍຈະໄປເຈລະຈາກັບ ເຂົາເອີ້ນວ່າຄະນະຜູ້ແທນຂອງປະເທດອີຣານນັ້ນແຫຼະ ເພື່ອປົດລັອກການແຊ່ແຂງທາງດ້ານການເງິນ ຫຼືວ່າຊັບສິນຂອງປະເທດອີຣານຢູ່ຕ່າງປະເທດນັ້ນ ກັບຄືນໄປຍັງປະເທດອີຣານ. ແຕ່ວ່າໃນຄວາມເປັນຈິງແລ້ວ ການຍົກເລີກດັ່ງກ່າວນີ້ ມັນກໍໜ້າຈະມີຫຍັງເຂົາເອີ້ນວ່າ ເລັດໄນ ຫຼືວ່າມີການຕຸກຕິກຈາກຝັ່ງຂອງສະຫະລັດອາເມລິການັ້ນແຫຼະ. ເພາະວ່າ JD Vance ເອງນີ້ກໍເຄີຍປະກາດອອກມາວ່າ ອາເມລິກາເອງຈະບໍ່ຍອມສູນເສຍ ຫຼືວ່າຈະບໍ່ຍອມ ປ່ອຍເງິນອັນທີ່ອາເມລິກາຄວ່ຳບາດອີຣານ ໄປໃຫ້ປະເທດອີຣານນັ້ນແມ້ແຕ່ໂດລາດຽວ. ຖ້າຫາກວ່າອີຣານນັ້ນ ອີ່ຫຍັງເຂົາເພິ່ນເອີ້ນວ່າເຮັດຕຸກຕິກ ຫຼືວ່າບໍ່ປະຕິບັດຕາມ MOU ທີ່ໄດ້ເຊັນກັນໄວ້ກັບສະຫະລັດອາເມລິກາໃນໄລຍະເວລາ 60 ວັນນັ້ນ ເຫັນບໍ່? ມັນເປັນລັກສະນະແບບຊັ້ນ. ແຕ່ວ່າໃນ MOU ນັ້ນ ກ່ອນທີ່ຈະມີການເຊັນກັນນະ ກໍໄດ້ລະບຸໄວ້ຢ່າງຊັດເຈນວ່າ ສະຫະລັດອາເມລິການັ້ນຕ້ອງດຳເນີນການປົດລັອກການແຊ່ແຂງຊັບສິນ ຫຼືວ່າເງິນຂອງປະເທດອີຣານກ່ອນເນາະ, ຕ້ອງສົ່ງເງິນມາໃຫ້ປະເທດອີຣານກ່ອນ. ອັນສອງມາ ອາເມລິກາເອງຕ້ອງຍົກກຳລັງທະຫານ ຫຼືວ່າປັດກົ້ນໜີອອກຈາກຕາເວັນອອກກາງກ່ອນ, ໂດຍສະເພາະແມ່ນກຳລັງທະຫານນີ້. ອັນສາມມາຄືຕ້ອງຍົກເລີກການປິດລ້ອມທາງທະເລຕໍ່ປະເທດອີຣານ. ອັນຖັດມາອີກຄືແມ່ນຫຍັງ? ອີຣານສາມາດຂາຍນ້ຳມັນໄປຍັງຕະຫຼາດພະລັງງານໂລກໄດ້ແບບເສລີ, ຕ້ອງບໍ່ຖືກບລັອກຈາກສະຫະລັດອາເມລິກາອີກຕໍ່ໄປ. ເຫັນບໍ່? ມັນເປັນລັກສະນະແບບຊັ້ນ. ແຕ່ວ່າຂໍ້ຕົກລົງຢຸດຍິງລະຫວ່າງສະຫະລັດອາເມລິກາກັບອີຣານນັ້ນອອກມາບໍ່ພໍຮອດສອງມື້ ທ່ານຜູ້ຊົມ, ປີ້ນໄປແລ້ວບາດນີ້. ເຫັນບໍ່? ອາເມລິກາເວົ້າໄປອີກແບບໃໝ່ແລ້ວ ເຫັນບໍ່? ວ່າອີຣານຕ້ອງເຮັດແນວນັ້ນແນວນີ້, ໝາຍຄວາມວ່າຈະບີບໃຫ້ອີຣານນັ້ນຍອມຮັບຂໍ້ຕົກລົງທີ່ອາດຈະເກີດຂຶ້ນ ແລະ ຍອມຮັບຂໍ້ສະເໜີທີ່ສະຫະລັດອາເມລິການັ້ນຈະສະເໜີ ຫຼືວ່າຍື່ນໃຫ້ປະເທດອີຣານເຊັນຂໍ້ຕົກລົງຍຸຕິສົງຄາມກັບຕົນເອງ. ເຊິ່ງເງື່ອນໄຂ ຫຼືວ່າຂໍ້ສະເໜີທີ່ສະຫະລັດອາເມລິກາທີ່ຈະສະເໜີໄປຍັງຝັ່ງຂອງອີຣານນັ້ນ, ຂ້າພະເຈົ້າເຊື່ອແນ່ວ່າໜັກແນ່ນອນ ທ່ານຜູ້ຊົມ, ໜັກແນ່ນອນ. ເຊິ່ງເງື່ອນໄຂດັ່ງກ່າວນັ້ນ ຂ້າພະເຈົ້າກໍເຊື່ອອີກຢ່າງໜຶ່ງວ່າ ອີຣານກໍໜ້າຈະບໍ່ຍອມຮັບຂໍ້ສະເໜີດັ່ງກ່າວຢ່າງແນ່ນອນ ທ່ານຜູ້ຊົມ, ເພາະກໍຮູ້ໆດີກັນແລ້ວວ່າ ໃຜກໍຮູ້ຫຼ່ຽມກັນຢູ່ແລ້ວເນາະ. ອາເມລິການີ້ກໍຫຼ່ຽມ, ສ່ວນວ່າອີຣານນີ້ກໍແນ່ນອນແຫຼະ ກໍຕ້ອງມີຄວາມລະມັດລະວັງໂຕຫຼາຍຂຶ້ນ ເພາະວ່າຖືກກະທຳຈາກສະຫະລັດອາເມລິກາຢ່າງໜັກໜ່ວງ ທ່ານຜູ້ຊົມ. ເພາະສະນັ້ນ ມາຮອດໄລຍະນີ້ຈຶ່ງເຫັນໄດ້ວ່າ ດີລ ຫຼືວ່າຂໍ້ຕົກລົງຢຸດຍິງຊົ່ວຄາວ ຫຼືວ່າ MOU ຢຸດຍິງຊົ່ວຄາວ 60 ວັນ ລະຫວ່າງສະຫະລັດອາເມລິກາກັບອີຣານນັ້ນ ໜ້າຈະລົ້ມດັ່ງທີ່ຂ້າພະເຈົ້າຄາດການເອົາໄວ້ຢ່າງແນ່ນອນ ທ່ານຜູ້ຊົມ. ແລະ ກໍມີຫຼາຍໆປະເທດ ບໍ່ວ່າຈະເປັນຈີນ, ຣັດເຊຍ, ລວມທັງອະດີດລູກສາວຂອງກາດາຟີ ກໍອອກມາເຕືອນທາງຝັ່ງຂອງອີຣານວ່າ ຫ້າມບໍ່ໃຫ້ໄວ້ໃຈປະເທດອາເມລິກາ ແລະ ພັນທະມິດຂອງສະຫະລັດອາເມລິກາຢ່າງເດັດຂາດ, ຫ້າມບໍ່ໃຫ້ຫຼົງເຊື່ອກ່ຽວກັບການເຈລະຈາຕ່າງໆ ແລະ ອາເມລິການັ້ນສະເໜີໃຫ້ຜົນປະໂຫຍດແນວນັ້ນແນວນີ້ຢ່າງເດັດຂາດ, ເພາະສິ່ງດັ່ງກ່າວນັ້ນມັນເປັນພາບລວງຕາ, ມັນເປັນສິ່ງທີ່ບໍ່ມີຢູ່ຈິງເນາະ. ສຸດທ້າຍແລ້ວ ກໍຕ້ອງເບິ່ງລີເບຍເປັນຕົວຢ່າງ. ອັນນັ້ນລູກສາວຂອງກາດາຟີໄດ້ບອກວ່າ ຕ້ອງເບິ່ງລີເບຍເປັນຕົວຢ່າງ. ເບື້ອງຕົ້ນນີ້ລີເບຍກໍໄດ້ປະຕິບັດຕາມພັນທະສັນຍາ ແລະ ກໍຂໍ້ສະເໜີ ຫຼືວ່າເງື່ອນໄຂຕ່າງໆ ທີ່ສະຫະລັດອາເມລິກາໄດ້ສະເໜີໄປຍັງຝັ່ງກາດາຟີນັ້ນ, ແຕ່ວ່າສຸດທ້າຍແລ້ວອີກ 6-7 ປີຕໍ່ມາເນາະ, ສະຫະລັດອາເມລິການັ້ນກໍໄດ້ຍົກກຳລັງທະຫານໄປບຸກໂຈມຕີ ແລ້ວກໍຍຶດເອົາຊັບສົມບັດ ຫຼືວ່າຊັບພະຍາກອນທຳມະຊາດຂອງປະເທດລີເບຍໄປ ແລະ ກໍເຮັດໃຫ້ລີເບຍນັ້ນກາຍມາເປັນລັດທີ່ລົ້ມເຫຼວ, ລັດທີ່ ອີ່ຫຍັງເຂົາເອີ້ນວ່າ ເປັນລັດກໍ່ການຮ້າຍເນາະ, ແບ່ງພັກແບ່ງພວກ, ມີຄວາມຂັດແຍ່ງທາງດ້ານການເມືອງໃນສັງຄົມຂອງລີເບຍນັ້ນສູງ. ປັດຈຸບັນນີ້ກາຍເປັນລັດທີ່ລົ້ມເຫຼວໄປແລ້ວ ທ່ານຜູ້ຊົມ. ຖ້າວ່າອີຣານບໍ່ຢາກປະສົບພົບພໍ້ກັບຊະຕາກຳຄືແນວນັ້ນ, ອີຣານຫ້າມຮັບເອົາຂໍ້ສະເໜີ ຫຼືວ່າເງື່ອນໄຂຕ່າງໆນານາທີ່ຟັງແລ້ວຫຼູດູດີຈາກຝັ່ງຂອງສະຫະລັດອາເມລິກາ ແລະ ພັນທະມິດຢ່າງເດັດຂາດ, ເພາະສິ່ງເຫຼົ່ານັ້ນມັນເປັນ ເຂົາເອີ້ນວ່າກັບດັກ, ເປັນຫຼຸມພາງທີ່ຈະເຮັດໃຫ້ສະຫະລັດອາເມລິການັ້ນເຂົ້າມາຍຶດຄອງປະເທດອີຣານໄດ້ສຳເລັດນັ້ນເອງ ທ່ານຜູ້ຊົມ. ອັນນັ້ນຄືລູກສາວກາດາຟີໄດ້ອອກມາເຕືອນ ແລະ ກໍປະທານາທິບໍດີປູຕິນຂອງຣັດເຊຍກໍໄດ້ອອກມາເຕືອນ, ລວມທັງປະທານາທິບໍດີສີຈິ້ນຜິງຂອງຈີນນັ້ນກໍໄດ້ອອກມາເຕືອນຝັ່ງອີຣານມາໂດຍຕະຫຼອດວ່າ ຫ້າມບໍ່ໃຫ້ເຊື່ອສະຫະລັດອາເມລິກາຢ່າງເດັດຂາດ. ຖ້າວ່າມີການເຈລະຈານີ້ກໍຕ້ອງໃຫ້ພາກສ່ວນທີ່ກ່ຽວຂ້ອງ, ປະເທດທີ່ມີບົດບາດ ແລະ ກໍບັນດາອົງການຈັດຕັ້ງສາກົນຕ່າງໆນັ້ນ ເຂົ້າມາມີບົດບາດໃນການເຈລະຈາ ແລະ ພິຈາລະນາຂໍ້ສະເໜີ ຫຼືວ່າເງື່ອນໄຂຕ່າງໆນັ້ນ, ອັນນັ້ນຈຶ່ງເປັນສິ່ງທີ່ໜ້າເຊື່ອຖື. ຖ້າວ່າມີແຕ່ສະຫະລັດອາເມລິກາກັບອີຣານນັ້ນ ບໍ່ໜ້າເຊື່ອຖືຢ່າງແນ່ນອນ ທ່ານຜູ້ຊົມ. ເພາະສະຫະລັດອາເມລິການັ້ນພ້ອມທີ່ຈະບ້ຽວສັນຍາ ຫຼືວ່າພ້ອມທີ່ຈະລະເມີດສັນຍາໄດ້ທຸກເວລານັ້ນເອງ ທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວຄາວຕ່າງໆ ແລະ ກໍຄວາມຄືບໜ້າຄັ້ງລ່າສຸດກ່ຽວກັບດີລສັນຕິພາບລະຫວ່າງສະຫະລັດອາເມລິກາກັບອີຣານ ທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ສ່ວນວ່າ ຄວາມຂັດແຍ່ງຢູ່ໃນຕາເວັນອອກກາງ ໂດຍສະເພາະແມ່ນສະຫະລັດອາເມລິກາກັບອີຣານນັ້ນ ຈະຫຼຸດຜ່ອນລົງ ຫຼືວ່າຈະທະວີຄວາມຮຸນແຮງຂຶ້ນແນວໃດນັ້ນ ອັນນີ້ເຮົາກໍຕ້ອງມາລໍຖ້າຕິດຕາມຮັບຊົມຮັບຟັງກັນໃນຕອນຕໍ່ໄປເນາະ ທ່ານຜູ້ຊົມເນາະ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.